ການສອບເສັງນັກຮຽນເກັ່ງສົກປີ 2025-2026 ຂັ້ນ ມ.4 ທົ່ວເມືອງໄຊທານີໃນຄັ້ງນີ້, ໂຮງຮຽນພອນສະຫວັນແມ່ນໄດ້ຄວ້າອັນດັບໜຶ່ງທັງສາມວິຊາ ຄື ວິຊາພາສາລາວ, ວິຊາຄະນິດສາດ ແລະ ເຄມີສາດ. ສ່ວນວິຊາຟີຊິກສາດເປັນຂອງນັກຮຽນຈາກໂຮງຮຽນ ມສ ໄຊສົມພອນ, ເຊິ່ງພິເສດນັກຮຽນເກັ່ງໃນຂັ້ນເມືອງໄຊທານີລ້ວນແຕ່ເປັນເອື້ອຍນ້ອງແມ່ຍິງ. ສະນັ້ນຖືໄດ້ວ່າເປັນຂອງຂວັນອັນລ້ຳຄ່າເນື່ອງໃນໂອກາດວັນແມ່ຍິງສາກົນທີ່ໃກ້ຈະມາເຖິງນີ້. ວັນທີ 26 ກຸມພາ 2026 ທີ່ສະໂມສອນເມືອງໄຊທານີ ໄດ້ຈັດພິທີສະຫຼຸບການສອບເສັງນັກຮຽນເກັ່ງຂັ້ນ ມ.4 ທົ່ວເມືອງໄຊທານີ. ໃຫ້ກຽດເຂົ້າຮ່ວມມີທ່ານ ດາວອນ ສິມມາລາວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊທານີ, ທ່ານ ຂັນໄຊ ແສງສຸລີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຫົວໜ້າຫ້ອງການສຶກສາກິລາເມືອງ, ຄູອາຈານ, ນ້ອງນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ການສອບເສັງນັກຮຽນເກັ່ງສົກປີ 2025-2026 ຂັ້ນ ມ.4 ທົ່ວເມືອງໄຊທານີ ມີນັກຮຽນເຂົ້າຮ່ວມສອບເສັງສຳລັບຂັ້ນ ມ.4 ທັງໝົດ 312 ຄົນ, ຍິງ 206 ຄົນ. ໃນນີ້ເຂົ້າສອບເສັງນັກຮຽນເກັ່ງວິຊາພາສາລາວ ມີ 83 ຄົນ, ຍິງ 65 ຄົນ, ວິຊາຄະນິດສາດມີ 79 ຄົນ, ຍິງ 44 ຄົນ, ຟີຊິກສາດມີ 76 ຄົນ, ຍິງ 46 ຄົນ ແລະ ວິຊາເຄມີສາດມີ 74 ຄົນ, ຍິງ 51 ຄົນ. ໂດຍໄດ້ຈັດຕັ້ງການສອບເສັງໃນວັນທີ 5 ກຸມພາ 2026 ທີ່ຜ່ານມາ. ມີນັກຮຽນຈາກ ມສ ພອນສະຫວັນ ຍາດໄດ້ຊະນະເລີດສາມວິຊາຂອງການສອບເສັງຄື ນາງ ຄຣິສຕີນາ ບຸດຕະມົນຕີ ຊະນະເລີດວິຊາພາສາລາວ, ນາງ ລັດຕະນາວະດີ ຈະເລີນຜົນ ຊະນະເລີດວິຊາຄະນິດສາດ ແລະ ນາງ ອັງສິລິພາ ປາວັງຊາ ອັນດັບໜຶ່ງວິຊາເຄມີສາດ. ສ່ວນອັນດັບໜຶ່ງວິຊາຟີຊິກສາດ ເປັນຂອງນາງ ວັນນາລີ ເພັງທາ ຈາກ ມສ ໄຊສົມພອນ. ວິຊາທີ່ນ້ອງມາເສັງແມ່ນວິຊາພາສາລາວວັນນະຄະດີ ແລ້ວກະນ້ອງຮູ້ສຶກດີໃຈແຮງທີ່ວ່າໄດ້ທີໜຶ່ງໃນວິຊານີ້. ນ້ອງລະແມ່ນຫຼັງຈາກຂຶ້ນ ມ.4 ມາ ແລ້ວກະແມ່ນເລີ່ມຕິວເລີຍ, ຕິວກັບອາຈານຢູ່ໂຮງຮຽນ. ແມ່ນ ກະຊິແມ່ນຊ່ວງເວລາຕອນແລງກະຮຽນວິຊາທີ່ເຮົາມາເສັງ, ສ່ວນຕອນເຊົ້າກະແມ່ນຮຽນວິຊາປົກກະຕິຢູ່ໂຮງຮຽນ. ເສັງໄດ້ທີໜຶ່ງວິຊາຄະນິດສາດ. ນ້ອງຮູ້ສຶກພູມໃຈ ແລ້ວກະດີໃຈແຮງທີ່ວ່າເສັງໄດ້. ໄດ້ຮຽນນຳອາຈານສ່ວນຫຼາຍ, ແຕ່ເລິກໆກະຄືຕ້ອງຮຽນນຳຕົວເອງນຳໃນການກະກຽມຕົວ, ເພາະວ່າຖ້າສົມມຸດເຮົາໄປນຳອາຈານຫຼາຍເກີນໄປ ເຮົາກໍຈະບໍ່ສາມາດເຮັດໄດ້. ເຮົາຕ້ອງໝັ້ນໃຈໃນຕົວເອງ ແລ້ວກໍຮຽນດ້ວຍຕົນເອງເຊັ່ນກັນ. ສອບເສັງວິຊາຟີຊິກສາດ ແລ້ວຮູ້ສຶກດີໃຈຫຼາຍທີ່ໄດ້ມາເສັງໃນມື້ນີ້ ແລ້ວກະມີຄວາມຕື່ນເຕັ້ນແຮງ. ການຄົ້ນຄວ້າຮ່ຳຮຽນ ແລ້ວໃຊ້ເວລາກັບການຄົ້ນຄວ້າໃນອິນເຕີເນັດ ຫຼືວ່າໜັງສືຕ່າງໆ ແລ້ວກະຮ່ຳຮຽນນຳອາຈານຢູ່ໂຮງຮຽນ ມີເວລາຮຽນຕອນພັກນັ້ນເອງ. ສອບເສັງໃນສາຍວິຊາເຄມີສາດອັນດັບທີໜຶ່ງ. ຄວາມຮູ້ສຶກຫຼັງຈາກສອບເສັງແລ້ວ ແລະ ໄດ້ຮູ້ຜົນ ແມ່ນຮູ້ສຶກດີໃຈ ແລະ ພູມໃຈທີ່ເຮັດໄດ້ເກີນຄາດໝາຍຫຼາຍ. ເຄັດລັບໃນການຮ່ຳຮຽນແມ່ນເຮົາຕ້ອງເບິ່ງບົດຮຽນ ແລ້ວກະຖາມອາຈານ. ສ່ວນຖ້າວ່າຢາກເກັບກຳບົດຮຽນໄດ້ຫຼາຍ ແມ່ນຄວນຈະເລີ່ມຕົ້ນໄວກວ່າໝູ່ ເຊັ່ນ ເລີ່ມຕົ້ນຕອນ ມ.2 ຫຼື ມ.3 ກ່ອນ ເພື່ອເກັບກູ້ຄວາມຮູ້ມາເສັງຕອນ ມ.4. ການສອບເສັງນັກຮຽນເກັ່ງໃນຄັ້ງນີ້ ເພື່ອເປັນການຊຸກຍູ້ ແລະ ສົ່ງເສີມໃຫ້ນັກຮຽນມີຄວາມພາກພຽນໃນການຮຽນ, ພັດທະນາທັກສະຂອງຕົນ ເພື່ອກຽມພ້ອມກ້າວສູ່ການສອບເສັງນັກຮຽນເກັ່ງຂັ້ນ ມ.4 ໃນຂັ້ນນະຄອນຫຼວງວຽງຈັນ ທີ່ຈະຈັດຂຶ້ນໃນຕໍ່ໜ້າ.